ພິທີສົມໂພດລາພອນປະຕິສັງຂອນພະທາດຫຼວງວຽງຈັນ ໄດ້ຈັດຂຶ້ນໃນທ້າຍອາທິດຜ່ານມາ, ພາຍຫຼັງໄດ້ເປີດການປະຕິສັງຂອນຄັ້ງນີ້ເປັນຄັ້ງທີສີ່ ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດ ແລະ ໄດ້ເຮັດໃຫ້ພະທາດຫຼວງທີ່ຕັ້ງຢູ່ໃຈກາງເມືອງນະຄອນຫຼວງວຽງຈັນ ມີຄວາມສວຍສົດງົດງາມ ແລະ ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ສາມາດດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຢ້ຽມຢາມນະຄອນຫຼວງວຽງຈັນຫຼາຍຂຶ້ນ ໃນໂອກາດທີ່ລາວເປີດປີທ່ອງທ່ຽວລາວ 2018 ນີ້. ໃນພິທີດັ່ງກ່າວ ໂດຍມີທ່ານນາງ ປານີ ຢາທໍຕູ້ ປະທານສະພາແຫ່ງຊາດ, ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານງານປະຕິສັງຂອນຄັ້ງທີສີ່, ພະອາຈານໃຫຍ່ ມະຫາງອນ ດຳລົງບຸນ ປະທານສູນກາງອົງການພຸດສາສະໜາສຳພັນລາວ ພ້ອມດ້ວຍມວນຊົນຊາວນະຄອນຫຼວງເຂົ້າຮ່ວມ. ທ່ານ ສີຫຸນ ສິດລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ ກ່າວວ່າ ພະທາດຫຼວງ ເຊິ່ງເປັນມໍລະດົກແຫ່ງຊາດທາງດ້ານວັດທະນະທຳ ແລະ ປະຫວັດສາດ ທີ່ເປັນປູຊະນີຍະສະຖານທີ່ເກົ່າແກ່ທາງດ້ານສະຖາປັດຕະຍະກຳທີ່ສຳຄັນ ແລະ ມີຄຸນຄ່າສູງ, ທັງເປັນມິ່ງຂວັນຂອງຊາວລາວ ເຊິ່ງມີອາຍຸ 451 ປີ. ດັ່ງນັ້ນ, ພັກ ແລະ ລັດຖະບານເຫັນໄດ້ເຖິງຄວາມສຳຄັນມໍລະດົກແຫ່ງຊາດທາງດ້ານວັດທະນະທຳ ແລະ ປະຫວັດສາດ, ຈຶ່ງໄດ້ຕົກລົງໃຫ້ປະຕິສັງຂອນ ແລະ ປັບປຸງພະທາດຫຼວງອີກຄັ້ງ, ເຊິ່ງເປັນຄັ້ງທີສີ່ ໂດຍໂຄງການໄດ້ດຳເນີນມາແຕ່ວັນທີ 4 ກັນຍາ 2016 ແລະ ຮອດປັດຈຸບັນໄດ້ສຳເລັດແປດໜ້າວຽກທີ່ສຳຄັນຄື ໂອບຄຳຈອມພະທາດຫຼວງ ນ້ຳໜັກ 9 ກິໂລ 9 ບາດ ແລະ 9 ສະຫຼຶງ, ໂບກຮອຍແຕກແຫງອົງພະທາດ ແລະ ຫໍໄວ້ທັງສີ່ດ້ານ, ທາສີຄຳອົງພະທາດໃຫຍ່, ພະທາດປາລະມີ 30 ລູກ, ພະທາດສີທຳມະຫາຍໂສກ ແລະ ຫໍກວມ, ບູລະນະຫຼັງຄາກົມມະລຽນຄືນໃໝ່, ສ້ອມແປງຊຸ້ມປະຕູທັງສີ່ດ້ານ, ປັບປຸງພື້ນ, ລະບົບລະບຽງ, ຮ່ອງນ້ຳອ້ອມຂ້າງ ແລະ ໄຟຟ້າ ແລະ ອື່ນໆ, ລວມມູນຄ່າ 12 ຕື້ກວ່າກີບ.